ບາຍດີທຸກໆຄົນ, ຍິນດີຕ້ອນຮັບເຂົ້າສູ່ Excel ແບບລາວໆເນາະ. ມື້ນີ້ຈະມາສາທິດເລື່ອງການນຳໃຊ້ໂປຣແກຣມ Excel ເພື່ອຈະຕິດຕາມບັນດາໂປຣເຈັກຕ່າງໆທີ່ເຮົາເຮັດໄວ້ເນາະ ວ່າບັນດາໂປຣເຈັກຕ່າງໆນັ້ນມີແອັກທິວິຕີອີ່ຫຍັງແດ່ທີ່ເຮົາເຮັດ ແລ້ວກະເຮົາເຮັດໄປໄດ້ຮອດຂັ້ນຕອນໃດແລ້ວເນາະ. ເພື່ອບໍ່ເປັນການເສຍເວລາເນາະ, ມື້ນີ້ຂ້າພະເຈົ້າຈະສ້າງ ອັນນີ້ສ້າງເປັນແບບຕົວຢ່າງໄວ້ກ່ອນເນາະ, ດຽວເຊີນເດີ. ອັນນີ້ສ້າງແບບຕົວຢ່າງໄວ້ກ່ອນ. ອັນນີ້ສົມມຸດວ່າອັນນີ້ເປັນໂປຣເຈັກຂອງການຝຶກເຮັດກ່ຽວກັບ ເອີ້ນຫຍັງ Food Security Planning Project Planning ເນາະ. ໃນທີ່ນີ້ຂ້າພະເຈົ້າຈະສ້າງຢູ່ສາມຊີດດ້ວຍກັນ, ກໍຄືສ້າງຊີດຂອງແພລນໄວ້ກ່ອນ. ນີ້ຄືຊີດຂອງແພລນ ແພລນລະ ໃນແພລນນີ້ເຮົາຈະບອກໄວ້ເນາະວ່າ ໂປຣເຈັກນີ້ ໂປຣເຈັກຊື່ວ່າໂປຣເຈັກອີ່ຫຍັງ. ຕົວຢ່າງນີ້ ຂ້າພະເຈົ້າໄດ້ສ້າງຢູ່ສອງໂປຣເຈັກ ກໍຄືໂປຣເຈັກເລື່ອງການປູກເຂົ້າ ແລ້ວກໍໂປຣເຈັກຂອງການລ້ຽງແບ້. ໃນນັ້ນ ແຕ່ລະໂປຣເຈັກນີ້ມັນຈະມີບັນດາແອັກທິວິຕີ ຫຼືວ່າກິດຈະກຳຕ່າງໆ ທີ່ເຮົາຈະຕ້ອງໄດ້ເຮັດເນາະ ວ່າມີກິດຈະກຳອີ່ຫຍັງແດ່. ມື້ນີ້ເຮົາຈະບໍ່ເວົ້າລົງເລິກເຖິງຂັ້ນລາຍລະອຽດເນາະ, ຕ້ອງເວົ້າເຖິງກິດຈະກຳໃນການໄປແລ່ນເອກະສານບໍ່ ຫຼືວ່າຈະຕ້ອງໄປຄິດໄລ່ເລື່ອງງົບປະມານຫຍັງຕ່າງໆເນາະ, ເພາະວ່າມື້ນີ້ເຮົາຈະມາສາທິດເລື່ອງການຕິດຕາມວ່າໂປຣເຈັກນີ້ເຮົາເຮັດໄດ້ໄປຮອດຂັ້ນຕອນໃດແລ້ວ, ໄດ້ຈັກເປີເຊັນແລ້ວ ໃນບັນດາ ໃນແຜນທີ່ເຮົາວາງໄວ້ເນາະ. ເພາະສະນັ້ນ ອັນນີ້ກໍຄືໜ້າວຽກຂອງແຜນ. ຕໍ່ມາກໍຄືການບັນທຶກວຽກຕົວຈິງທີ່ເຮົາເຮັດ ທຽບໃສ່ແຜນທີ່ເຮົາວາງໄວ້ເນາະ ວ່າເຮົາເຮັດໄປຮອດໃສ ໄປຈັກເປີເຊັນແລ້ວ ລັກສະນະຊີ້ນະ. ແລ້ວກໍໝ່ອງນີ້ຄືໂປຣເຈັກໂອເວີວິວ ຄືຢູ່ໃນນີ້ມັນຈະມີບັນດາຫຼາຍໆແອັກທິວິຕີເນາະ, ແຕ່ວ່າຖ້າເຮົາມາສັງເກດເບິ່ງ ຄືມີແຕ່ສອງໂປຣເຈັກ. ເພາະສະນັ້ນ ຫ້ອງໂອເວີວິວ ເຮົາຈະເຫັນພາບລວມຂອງໂປຣເຈັກນີ້ເລີຍວ່າ ເຮົາເລີ່ມໂປຣເຈັກນີ້ເລີ່ມແຕ່ວັນທີໃດ ແລະ ເຮົາສິ້ນສຸດໃນມື້ໃດ ມາຮອດປັດຈຸບັນນີ້ໄດ້ຈັກເປີເຊັນແລ້ວ ຂັ້ນຕອນໄປຮອດຂັ້ນຕອນໃດແລ້ວເນາະ. ມື້ນີ້ຈະມາເຮັດຕົວນັ້ນ. ກ່ອນອື່ນໝົດໃຫ້ເຂົ້າໄປຢູ່ທີ່ໂປຣເຈັກແພລນນິງກ່ອນເລີຍ ເພື່ອບໍ່ເປັນການເສຍເວລາເນາະ. ມື້ນີ້ເຮົາຈະສົມມຸດວ່າໂຄງການປູກເຂົ້າຂອງເຮົາມີຢູ່ທັງໝົດຢູ່ແປດແອັກທິວິຕີດ້ວຍກັນເນາະ. ອັນນີ້ເປັນຂໍ້ມູນສົມມຸດ ແລະ ຕົວເລກນີ້ຄືຕົວເລກຂໍ້ມູນສົມມຸດທັງໝົດ. ອັນນີ້ກໍສົມມຸດໝົດ ອັນນີ້ວາງແຜນໄວ້ສົມມຸດຄືກັນ ໃຊ້ເວລາ ອັນນີ້ເຮົາຈະໃສ່ສູດເອົາ ຄິດໄລ່ເອົາເນາະ ເປັນການສູດງ່າຍໆເລີຍ ບໍ່ມີຫຍັງຫຼາຍ. ໃຫ້ເຮົາຂຽນສູດຈັ່ງຊີ້ເນາະ ສົມມຸດ ຂ້າພະເຈົ້າຊິຂຽນສູດໃຫ້ເບິ່ງ ມັນບໍ່ມີຫຍັງຫຼາຍດອກ ຄືເອົາມື້ສຸດທ້າຍຂອງໂຄງການ ລົບໃຫ້ມື້ທຳອິດຂອງໂຄງການ ແລ້ວບວກໃຫ້ເພີ່ມໜຶ່ງ ກໍຄືບວກໜຶ່ງຂອງຕົວມັນເອງ ມັນກໍຈະໄດ້ວ່າໃຊ້ເວລານີ້. ແລ້ວບັດນີ້ເຮົາຕ້ອງການເຫັນພາບ ຕອນນີ້ເຮົາເຫັນແຕ່ຕົວເລກ ເຮົາຊິບໍ່ຮູ້ວ່າມັນໄປຮອດຂັ້ນຕອນໃດແລ້ວ. ບາງຄົນນີ້ ບາງຄົນມັກຂຽນໂປຣເຈັກແນວນີ້ເນາະ ເພິ່ນຈະຂຽນວ່າເດືອນ ເພິ່ນຈະຂຽນເດືອນອອກມາ ແລ້ວກໍດຶງໄປເລີຍ ຈົນຮອດເດືອນ 12 ແລ້ວແຕ່ເນາະ. ອັນນີ້ສົມມຸດວ່າໃນກ່ອນ ແລ້ວກໍບັນດາໂປຣເຈັກໜຶ່ງ ໂປຣເຈັກວັນ ນະ ເພິ່ນຈະຂຽນວ່າ ຂ້ອຍຊິເລີ່ມໂປຣເຈັກທີໜຶ່ງເດືອນນີ້ເດີ ໂປຣເຈັກທີສອງຂ້ອຍເລີ່ມເດືອນນີ້ ໂປຣເຈັກທີສາມຂ້ອຍເລີ່ມເດືອນນີ້ ບໍ່ເຂົ້າໃຈວ່າເປັນຫຍັງ ໂປຣເຈັກທີສີ່ເດືອນນີ້ ວ່າຊັ້ນຊີ້ນະ. ແຕ່ວ່າອັນນີ້ມັນ ເວລາເຮົາປ່ຽນແປງຕົວນີ້ແລ້ວ ອັນນີ້ມັນບໍ່ໄດ້ປ່ຽນແປງເຮົາໂດຍອັດຕະໂນມັດ. ເພາະສະນັ້ນ ສິ່ງທີ່ເຮົາຈະເຮັດໃນມື້ນີ້ ເຮົາຈະຕ້ອງການໃຫ້ເປັນແບບໂປຣເຈັກແບບທາມລາຍເລີຍ ຄືມີການປ່ຽນແປງແບບອັດຕະໂນມັດ. ເຮົາຕ້ອງເຮັດອັນນີ້ ເຮົາຕື່ມ ເຮົາຈະໃຊ້ຊາດເຂົ້າມາຊ່ວຍ ເລືອກເອົາຊາດອອກມາ ເລືອກເອົາຊາດອອກມາ. ອັນນີ້ເຮົາສ້າງຊາດອອກມາຈັ່ງຊີ້ເນາະ ເຮົາໄດ້ຊາດ ນີ້ຄືຊາດທີ່ຈະສະແດງບັນດາແອັກທິວິຕີຕ່າງໆ. ຕົວນີ້ເຮົາຈະເວົ້າເລື່ອງແອັກທິວິຕີເນາະ ເຮົາຈະເວົ້າເລື່ອງໂປຣເຈັກໂຕສອງອັນນີ້ ເຮົາຈະເວົ້າເລື່ອງແອັກທິວິຕີ ແຕ່ລະແອັກທິວິຕີ ເພື່ອຈະສະດວກໃນການຕິດຕາມວ່າເຮົາຊິໄປວຽກຈັ່ງໃດເນາະ. ໃນເມື່ອເຮົາໄດ້ມາຈັ່ງຊີ້ແລ້ວ ສິ່ງໜຶ່ງທີ່ເຈົ້າຕ້ອງເຮັດກໍຄື ສົມມຸດເຮົາຈະເວົ້າເລື່ອງປີ 2016 ເນາະ ນັບແຕ່ວັນທີ 1 ຫາວັນທີ 31 December ປີ 2016 ນີ້. ດຽວຊິອະທິບາຍດອກວ່າເປັນຫຍັງຈຶ່ງຄ່ອຍເຮັດຕົວເລກນີ້ຂຶ້ນມາ. ດຽວ ຕອນນີ້ ໂອເຄ ຕອນນີ້ເຮົາເອົາຕົວເລກເຂົ້າມາໃສ່ ກໍຄືເອົາຊາດເຂົ້າມາໃສ່. ຈຸດປະສົງຂອງການໃສ່ຊາດ ເຮົາຈະຮູ້ວ່າມື້ທຳອິດທີ່ເຮົາຕ້ອງເຮັດວຽກນະ ມື້ທີ່ເລີ່ມຕົ້ນຂອງແຕ່ລະໂປຣເຈັກເປັນວັນທີໃດ ໃຫ້ເຮົາແອັດເຂົ້າມາ. ຂໍ້ມູນຊຸດທີສອງທີ່ເຮົາຕ້ອງການກໍຄື ມັນໃຊ້ເວລາດົນປານໃດ. ໃຫ້ເຮົາແອັດຂໍ້ມູນເຂົ້າມາ ໂອເຄ ຫ້ອງ X axis ເຮົາຈະເອົາບັນດາກິດຈະກຳຕ່າງໆເຫຼົ່ານີ້ອອກມາໃສ່ ແລ້ວກໍຖືວ່າໂອເຄ. ແລະ ຕໍ່ໄປຄືເຮົາຈະປ່ຽນໂຕນີ້ໃຫ້ເອົາເດືອນຂຶ້ນໄປໄວ້ເທິງ ເພື່ອຄວາມສະດວກໃນການເບິ່ງ. ແລະ ໃນທີ່ນີ້ເນາະ ເຮົາຕ້ອງການເຫັນແຕ່ຊ່ວງເວລາຂອງມັນ ເພາະສະນັ້ນ ໂຕນີ້ເຮົາຈະປິດໄວ້ ເຮົາຈະບໍ່ໃຫ້ໃສ່ສີໃຫ້ມັນ ຈະບໍ່ໃສ່ສີເນາະ ຈະປິດໄວ້ເລີຍ. ຕອນນີ້ເຮົາໄດ້ແລ້ວວ່າບັນດາກິດຈະກຳຕ່າງໆທີ່ເຮົາເຮັດນີ້ ບັນດາແອັກທິວິຕີຕ່າງໆນີ້ມັນຖືກຊ່ວງໃດ ເຮົາແອັດວັນທີເຂົ້າໄປໃສ່ເລີຍ ແອັດຈຳນວນວັນເຂົ້າໄປໃສ່ ແລະ ສິ່ງທີ່ເຮົາຕ້ອງການເຫັນກໍຄືຕ້ອງການເຫັນພາຍໃນ 12 ເດືອນ. ໃນທີ່ນີ້ໃຫ້ເຮົາກົດເຂົ້າ X axis ຂອງມັນນີ້ ແລ້ວກໍປ່ຽນຕົວເລກມິນິມັມ ມິນິມັມກໍຄືໃຫ້ເອົາຕົວເລກນີ້ເຂົ້າໄປໃສ່ ກໍຄື 42370 ແມັກຊິມັມຂອງເຮົາກໍຄື 42735. ເຮົາຕ້ອງການໃຫ້ມັນຊ່ອງວ່າງຫ່າງກັນຢູ່ 31 ມື້ ກໍຄື 1 ເດືອນ ແລ້ວກໍຈະໄດ້ ເຮົາຈະແປງອີກຕົວໜຶ່ງກໍຄື ເຮົາຕ້ອງການເຫັນແຕ່ເດືອນກັບປີ ໃຫ້ເຮົາພິມ MMM ຂີດຕໍ່ YY ແລ້ວແອັດຂໍ້ມູນເຂົ້າໄປ ເຮົາກໍຈະໄດ້ວ່າເດືອນ 1 ປີ 2016 ເດືອນ 2 2016 ແລະ ນີ້ຄືຊ່ວງເວລາທີ່ເຮົາຕ້ອງການເຮັດວຽກ ຄືການ market observation ເຮົາຈະຕ້ອງໃຫ້ສຳເລັດພາຍໃນ 214 ມື້ ເລີ່ມຕັ້ງແຕ່ເດືອນ 6 ໄປເຖິງເດືອນ 12 ທ້າຍປີ. Prepare the farm ສຳລັບການລ້ຽງແບ້ຕ້ອງໃຫ້ແລ້ວພາຍໃນ 37 ມື້ ຕັ້ງແຕ່ປະມານຢູ່ກາງເດືອນ 1 ຫາກາງເດືອນ 2 ເນາະ ລັກສະນະເຫຼົ່ານີ້ເປັນຕົ້ນ. ໂຕນີ້ມັນເປັນຫຍັງ ເຮົາຕັດຖິ້ມ. ນີ້ຄືແພລນ ແພລນໜຶ່ງທີ່ເຮົາໄດ້ເຊັດອັບໄວ້ ຈະເປັນຮູບຮ່າງລັກສະນະອັນນີ້. ສ່ວນວ່າແຜນມີການປ່ຽນແປງໃດ ເຮົາກໍສາມາດປ່ຽນແປງໄດ້ຢູ່ນີ້. ຕົວຢ່າງ ໂຕນີ້ລຶບອອກໄປ ຂໍ້ມູນກໍຊິຫາຍ. ເຮົາຕື່ມປະມານກໍຊິກັບຄືນມາ. ຕົວຢ່າງ ວັນທີນີ້ເຮົາລຶບໄປ ມັນກໍຊິຫາຍໄປ. ເອົາກັບຄືນມາ ມັນກໍຊິກັບຄືນມາ 15 ມື້. ຕົວຢ່າງ market observation market observation ອາດຈະມັນຫຼາຍໂພດບໍ່ ເຮົາກໍໄດ້ ເດືອນ 6 ຫາເດືອນ 8 ເຮົາກໍໄດ້ 31 ສິງຫາຄົມ ປີ 2016 ລັກສະນະນີ້. ຕົວເລກມັນກໍຊິໜ້ອຍລົງເຫຼືອ 92 ມື້ ແຕ່ວ່າເຮົາຊິເອົາໄປຫາ 31 ເດືອນ 12 ປີ 2016 ແນ່ນອນຕົວເລກຕົວນີ້ມັນຕ້ອງເພີ່ມຂຶ້ນເນາະ ສັງເກດເພີ່ມລົງໄປໄດ້ຊິ. ນີ້ຄືໂປຣເຈັກແພນນິງທີ່ມັນສາມາດປ່ຽນແປງໄດ້. ຕໍ່ໄປ ໄປລອງລົງມາເລີຍເນາະ ເຮົາໄປຫາກິດຈະກຳ. ນີ້ຄືວຽກທີ່ເຮົາເຮັດຕົວຈິງ ໃນບັນດາກິດຈະກຳຕ່າງໆຂອງໂປຣເຈັກຕ່າງໆ ວ່າເຮົາເຮັດໄດ້ຕົວຈິງໄດ້ຫຼາຍປານໃດ ຈົນຮອດປັດຈຸບັນ. ຖ້າວ່າເຮັດແລ້ວມັນສິ້ນສຸດ ມັນແລ້ວແລ້ວຫຼືຍັງ? ຖ້າວ່າມັນແລ້ວກໍຄືແລ້ວ ຖ້າມັນບໍ່ແລ້ວເຮົາກໍຄືບໍ່ຕ້ອງໃສ່ວັນທີ. ຕົວຢ່າງ ໂຕນີ້ເຮົາເຮັດໄດ້ ໂຕນີ້ກໍຄືເຮົາຈະໃສ່ເປີເຊັນໃຫ້ມັນເລີຍ ເອົາ done to date ຫານດ້ວຍ target ອອກມາເນາະ. ໂອເຄ ດຽວເຮົາບໍ່ຕ້ອງການມັນໂຊຄ່າຕົວນີ້ ເຮົາໃສ່ຄຳສັ່ງ if error ໃຫ້ມັນ. ຖ້າວ່າມັນບໍ່ເປັນຈິງ ຄືບໍ່ໃຫ້ມັນໂຊ ເຮົາກໍຈະບໍ່ເຫັນມັນ. ຕົວນີ້ຄື 9 ເປີເຊັນ ແລະ ຖ້າວ່າຕົວນີ້ເຮົາຍັງ ຖ້າວ່າຕົວນີ້ມັນແລ້ວແລ້ວ ເຮົາປ່ຽນໃສ່ວັນທີໃຫ້ມັນເລີຍ. ສົມມຸດເອົາຕົວທີ່ວັນທີຂອງແພລນໄປແລ້ວເນາະ. ຖ້າຫາກວ່າຕົວນີ້ມັນແລ້ວແລ້ວ ກໍຄືເຮົາໃສ່ວັນທີ ອັນນີ້ກໍແລ້ວແລ້ວ ເຮົາໃສ່ວັນທີໃຫ້ມັນ ສະແດງວ່າຕົວນີ້ເປັນແລ້ວແລ້ວ ແລ້ວແລ້ວ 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 ຕົວນີ້ໃສ່ໃຫ້ແລ້ວໝົດເລີຍເນາະ. ແລະບັດນີ້ໃຫ້ເຮົາໃສ່ສັນຍະລັກໃຫ້ມັນແລ້ວ ໂດຍການເຂົ້າໄອຄອນ ເລືອກ ນີ້ຄືສັນຍະລັກວ່າແລ້ວແລ້ວ ຕິກແມ່ນຖືວ່າແລ້ວໝົດແລ້ວ. ຖ້າຫາກວ່າວຽກໂຕນີ້ມັນບໍ່ແລ້ວ ໃຫ້ເຮົາລຶບໂຕນີ້ອອກ ແລະ ລຶບຂໍ້ມູນໂຕນີ້ອອກເນາະ. ຖ້າຫາກວ່າໂຕນີ້ມັນກໍບໍ່ແລ້ວ ໃຫ້ເຮົາລຶບໂຕນີ້ອອກ ໂຕນີ້ກໍຕ້ອງລຶບອອກ. ຖ້າຫາກວ່າວຽກໂຕນີ້ກໍຍັງບໍ່ແລ້ວ ເຮົາລຶບໂຕນີ້ອອກ ໂຕນີ້ຕ້ອງລຶບອອກ. ຖ້າວ່າໂຕນີ້ບໍ່ແລ້ວ ໂຕນີ້ກໍຕ້ອງລຶບອອກ ໂຕນີ້ຕ້ອງລຶບອອກ ໃນສົມມຸດເນາະ. ໂຕນີ້ຄືຫ້ອງ activity ທີ່ເຮົາເຮັດຕົວຈິງ. ນະປັດຈຸບັນນີ້ ໂຕນີ້ສົມມຸດວ່າໄດ້80% ແຕ່ຖ້າມັນແລ້ວ ເຮົາກໍຕ້ອງເຮັດໃຫ້ມັນແລ້ວ ແຕ່ຖ້າມັນບໍ່ແລ້ວ ຄືຕ້ອງບໍ່ແລ້ວເນາະ ຄືເປັນຕົ້ນ. ຫຼັງຈາກນັ້ນ ເຮົາຊິມາຕິດຕາມເບິ່ງສອງໂປຣເຈັກນີ້ ກໍຄືໂປຣເຈັກປູກເຂົ້າ ເພາະວ່າອັນນີ້ເປັນການຕິດຕາມໜ້າວຽກຕົວຈິງທີ່ເຮົາເຮັດໃນແຕ່ລະກິດຈະກຳ. ບາດນີ້ເຮົາຈະເບິ່ງໂປຣເຈັກສອງໂຕນີ້ ຄືໂປຣເຈັກປູກເຂົ້າກັບໂປຣເຈັກລ້ຽງແບ້ ເຊິ່ງໂຕນີ້ຄືໜ້າຫຼັກຂອງເຮົາທີ່ເຮົາຈະຕ້ອງໄດ້ເຮັດໃນມື້ນີ້ເນາະ. ເຮົາຢາກຮູ້ວ່າໂປຣເຈັກປູກເຂົ້ານີ້ເລີ່ມຕົ້ນແຕ່ວັນທີໃດ ມາຮອດປັດຈຸບັນນີ້ ວັນທີໃດແລ້ວ ຈົນຮອດມື້ປັດຈຸບັນນີ້ ບໍ່ແມ່ນມື້ສຸດທ້າຍນະ ແຕ່ວ່າເປັນມື້ປັດຈຸບັນ ວຽກໄດ້ຈັກເປີເຊັນແລ້ວ ຂັ້ນຕອນໄດ້ຮອດຂັ້ນຕອນໃດແລ້ວ ໃຫ້ເຮົາເບິ່ງ. ສູດຂອງເຮົາກໍຄື ໃຫ້ເຮົາຂຽນຄຳສັ່ງວ່າ ຫ້ອງນີ້ ເຮົາຈະເອົາມື້ເລີ່ມຕົ້ນ ກໍຄືຄ່ານ້ອຍສຸດ. ຖ້າຫາກວ່າ project planning ຂອງເຮົາ project planning ຂອງເຮົາທີ່ເປັນຫ້ອງໂປຣເຈັກນະ ມັນຫາກມີຄ່າເທົ່າກັບໂຕນີ້ເນາະ ຖ້າວ່າມີຄ່າເທົ່າກັບໂຕນີ້ ແລ້ວເອົາໂປຣເຈັກໂຕນີ້ນີ້ມາຄູນດ້ວຍໂປຣເຈັກ planning ອີ່ຫຍັງດີ project planning ຂອງ start date ຂອງເຮົານີ້ ຂອງ start date ຂອງເຮົານີ້ ທີ່ນ້ອຍກວ່າສູນ ກໍຄືໃຫ້ມີຄຸນຄ່າໃຫ້ກັນຊະ. ຖ້າມັນເປັນຈິງ ກໍຄືເຮົາຈະເອົາຫ້ອງໂປຣເຈັກທີ່ເປັນ start date ອອກມານຳໃຊ້ ກໍຖືວ່າເຮົາໄດ້ມື້ວັນທີມັນອອກມາລະ ເຮົາກໍດຶງອອກມາເລີຍ. ສະແດງວ່າສອງໂປຣເຈັກນີ້ເລີ່ມຕົ້ນວັນທີ 1 ເດືອນ 1 ປີ 2016 ກັນ. ບໍ່ເຊື່ອ ເຮົາສາມາດກວດສອບໄດ້. ນີ້ຄືວັນທີເລີ່ມຕົ້ນທີ 1 ເດືອນ 1 ແລະ ໂກດໂຕນີ້ຄືວັນທີ 1 ເດືອນ 1 ເນາະ. ຖ້າສົມມຸດວ່າປ່ຽນໂຕນີ້ເດ ເຮົາປ່ຽນເປັນວັນທີ 5 ແຈ້ງ 2016 ແນ່ນອນ ໂຕນີ້ກໍຕ້ອງປ່ຽນໂປຣເຈັກອອກມາເປັນ 5 ແຈ້ງເນາະ ເຫັນບໍ່? ແລ້ວບາດນີ້ເຮົາກັອບປີ້ສູດໂຕນີ້ອອກມາ ແຕ່ໃຫ້ປ່ຽນແຕ່ຄຳວ່າ max ໃຫ້ມັນກໍພໍ. ໂຕນີ້ກໍຄືກັນ max ໃຫ້ມັນກໍພໍ. ແຕ່ເນື່ອງຈາກວ່າໃນທີ່ນີ້ ໂປຣເຈັກໂຕນີ້ ໂອ້ ຍັງ ນອກຈາກ max ແລ້ວ ຍັງຕ້ອງປ່ຽນເປັນຫ້ອງ end date ໂຕນີ້ກໍຕ້ອງປ່ຽນເປັນຫ້ອງ end date ເພາະວ່າເປັນມື້ສຸດທ້າຍຂອງໂປຣເຈັກເດ້. ວັນທີ 31 max ຫ້ອງ end date ໂອ້ ສົມພໍ ໂອ້ ສົມພໍ ເຮົາລືມ ເຮົາຕ້ອງກົດລັກສະນະນີ້ ໂອເຄ. ແລະ ແບບນີ້ແມ່ນແທ້ບໍ່? ເລີ່ມວັນທີ 1 ຮອດມື້ປັດຈຸບັນວັນທີ 20 ເດືອນ 9 ກວດເບິ່ງໄດ້ເລີຍ ຂອງໂປຣເຈັກ Rice Planting ເນາະ. ເລີ່ມວັນທີ 1 ຮອດປັດຈຸບັນວັນທີ 20 ເດືອນ 9 ເນາະ ສູງສຸດລະວັນທີ 20 ເດືອນ 9. ຕົວນີ້ເດ ເລີ່ມວັນທີ 5 ສູງສຸດວັນທີ 31 ເນາະ. ໂອເຄ ຖືວ່າຮອດຂັ້ນປັດຈຸບັນນີ້ ລຽບຕົງກາງເນາະ. ເຮົາໄດ້ຈັກເປີເຊັນ ໂປຣເຈັກເຮົານີ້ນະ. ການທີ່ວ່າມາເບິ່ງເປີເຊັນມັນ ເຮົາຈະມາເບິ່ງໃນນີ້ເນາະ. ເຮົາຈະໃຊ້ສູດວ່າ SUMIFS ໂປຣເຈັກຂອງ done ຕົວນີ້ done ຂອງເຮົານີ້ ໂດຍທີ່ວ່າໂປຣເຈັກຕົວນີ້ນະ ແມ່ນມີຄ່າເປັນຕົວດຽວກັນກັບຕົວນີ້ ຕ້ອງມີຄ່າຕົວດຽວກັບຕົວນີ້ ໃຫ້ເຮົາເອົາມາຫານໃຫ້ COUNTIFS COUNTIFS ເປັນຫຍັງຄືໃສ່ COUNTIFS range criteria ກໍຄືໂປຣເຈັກທີ່ເປັນຫ້ອງໂປຣເຈັກນີ້ນະ ແມ່ນມີຄ່າເປັນອັນດຽວກັນກັບຕົວນີ້ອີກ. ຄືໝາຍຄວາມວ່າ sum ເອົາໂປຣເຈັກຢູ່ຫ້ອງ done ຫ້ອງ done ກໍຄືເຮົາ sum ເອົາຫ້ອງນີ້ນະ sum ເອົາຫ້ອງນີ້ ທີ່ຫ້ອງນີ້ມີຄ່າເປັນຕົວນີ້ນະ ຄວາມໝາຍຂອງເປັນລັກສະນະນີ້ເນາະ. ແລ້ວເອົາມາຫານໃຫ້ນັບຈຳນວນ COUNTIF ນັບຈຳນວນຫຍັງ? ນັບຈຳນວນຕົວນີ້ນີ້ ເຫັນບໍ່? ມີຫົກໂຕ ມີແປດໂຕເນາະ ຕົວນີ້ນີ້ມີຫົກໂຕ ນັບຈຳນວນຕົວນີ້ນີ້ ທີ່ມັນເປັນອັນດຽວກັນກັບຕົວນີ້ນີ້ ຄວາມໝາຍຂອງມັນເນາະ ເຮົາສ້າງອະທິບາຍກັນ. ໂອເຄ ແລ້ວໃຫ້ມັນອອກມາເປັນ 0.0001 ກໍຄືເປັນ 100% ປະມານນັ້ນ ກໍຄືເຮົາຈະໄດ້ຢູ່ 88% ກັບ 50%. ເປັນຫຍັງເຂົາວ່າຈັ່ງຊັ້ນ? ຕົວຢ່າງ growth ເນາະ growth ອັນນີ້ໃຫ້ເຂົ້າໃຈວ່ານັບຕາມ activity ທີ່ເຮົາເຮັດ ຄືຕົວຢ່າງເຮົາລ້ຽງ goat ມີຢູ່ຫົກ activity ດ້ວຍກັນ ຫົກ activity ເນາະ ເຮົາສຳເລັດໄປແລ້ວສາມ activity ສອງ ສາມ ກໍໝາຍຄວາມວ່າເຮົາສຳເລັດໄປແລ້ວເຄິ່ງໜຶ່ງ 50%. ແລ້ວບັດນີ້ເຮົາມາເບິ່ງວ່າ rice planting ມີທັງໝົດຢູ່ rice planting ມີທັງໝົດແປດ activity ດ້ວຍກັນ rice planting ແປດ activity ໃນນັ້ນເຮົາສຳເລັດໄປແລ້ວເຈັດ ຍັງເຫຼືອອີກໜຶ່ງ activity ກໍຄື ໜຶ່ງສ່ວນດ້ວຍແປດ ໜຶ່ງສ່ວນດ້ວຍແປດ ກໍຄືຢູ່ປະມານ ຍັງເຫຼືອອີກຢູ່ 0.25 12.5% ລັກສະນະນີ້. ຢູ່ໃນນີ້ສະແດງວ່າ 12% ເນາະ ເມື່ອກີ້ເນາະ ຄືຍັງເຫຼືອຢູ່ 12% ປະມານ 12.5% ເນາະ 12.5% ສະແດງວ່າຕົວນີ້ກະ 88% ຫຼື 88.75 ບວກ 12.5 ຄືເປັນ 100% ເຕັມເນາະ ລັກສະນະນີ້ນະ. ແລ້ວບັດນີ້ ອີກສິ່ງໜຶ່ງທີ່ເຮົາຈະຕ້ອງໄດ້ເຮັດກໍຄື ຢາກຮູ້ progress ອັນນີ້ກໍເປັນເສັ້ນກຣາຟຂອງມັນຊື່ໆ. ຢາກຮູ້ໂປຣເຈັກໂຕນີ້ ໃຫ້ເຮົາໃສ່ເທົ່າກັບໂຕນີ້ເລີຍ. ເທົ່າກັບໂຕນີ້ເລີຍ. E2 E3 ໂອເຄ ເຮົາຈະສັງເກດເຫັນວ່າ ຈາກຈຳນວນເຕັມ 100% ໂຕນີ້ເຮົາໃສ່ສີ ສົມມຸດຂ້ອຍໃສ່ສີຊີ້ເນາະ ສີເຫຼືອງ ສີເຫຼືອງບໍ່ ຫຼືສີຫຍັງ ບໍ່ຮູ້ຄືກັນ ສີສົ້ມ ສີສົ້ມຄືສີຂອງ 100% ເຕັມ ປັດຈຸບັນໄດ້ 88% ກໍຄືປະມານນີ້. ສົມມຸດວ່າເຮົາປ່ຽນໂຕນີ້ເປັນ 30% ຕົວເລກຕົວນີ້ກໍຊິຫຼຸດລົງມາ ເມື່ອກີ້ໄດ້ 88 ເນາະ ຕົວນີ້ກໍຊິຫຼຸດຂຶ້ນໄປ ລັກສະນະຊີ້ເປັນຕົ້ນ. ນີ້ຄືການຕິດຕາມໂປຣເຈັກ ສອງໂປຣເຈັກ ກໍຄືໂປຣເຈັກປູກເຂົ້າກັບໂປຣເຈັກລ້ຽງແບ້ ທີ່ເລີ່ມຕົ້ນແຕ່ວັນທີນີ້ຈົນຮອດປັດຈຸບັນ ຈົນຮອດວັນທີນີ້ ແລ້ວກໍວັນທີນີ້ຫາວັນທີນີ້ ຕົວນີ້ແລ້ວໄປແລ້ວ 88% ນີ້ຄືຜົນສະແດງຂອງມັນ ໂດຍຂໍ້ມູນໄດ້ມາຈາກການຕິດຕາມວຽກຕົວຈິງ. ສົມມຸດເຮົາຕັດຕົວນີ້ອອກ 88 ເມື່ອກີ້ນີ້ຊິປ່ຽນໄປທັນທີ ມັນອາດຈະເປັນຢູ່ 63%. ຖ້າວ່າຕົວນີ້ເຮົາເພີ່ມໃສ່ ເພີ່ມໃສ່ວ່າຕົວນີ້ເຮັດແລ້ວ ມັນກໍຊິກາຍເປັນ 67% ລັກສະນະຊີ້ ແລະ ທັງໝົດທັງມວນບັນດາແອັກທິວິຕີຕ່າງໆ ແມ່ນໃຫ້ເຮົາວາງແຜນໄວ້. ເພື່ອຫຍັງວາງແຜນຕົວນີ້? ເພື່ອເຮົາຈະປະຕິບັດໜ້າວຽກຕາມແຜນທີ່ເຮົາວາງໄວ້ ດັ່ງນີ້ເປັນຕົ້ນ. ຄິດວ່າໜ້າຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ ສຳລັບວິດີໂອຄລິບນີ້. ຖ້າວ່າມີຫຍັງຜິດພາດ ກໍຂໍໂທດຂໍອະໄພນຳ ນະ ທີ່ນີ້ດ້ວຍ ເນື່ອງຈາກວ່າຕົວນີ້ເປັນໂປຣເຈັກທີ່ວ່າ ອີ່ຫຍັງດີ ສົມມຸດຂຶ້ນມາຊື່ໆເນາະ ມັນບໍ່ແມ່ນໂປຣເຈັກຕົວຈິງ ມັນເປັນພຽງແຄ່ການສົມມຸດ ແລະ ຕົວເລກທີ່ເອົາມານີ້ແມ່ນບໍ່ແມ່ນຕົວເລກຕົວຈິງເນາະ. ມື້ໜ້າຂ້າພະເຈົ້າຈະມາສອນເລື່ອງການເຮັດ employee tracking ໃຫ້ເບິ່ງວ່າ ການທີ່ເຮົາສ້າງ time sheet ເປັນລັກສະນະບັນທຶກວຽກປະຈຳວັນ ນັບຕັ້ງແຕ່ວັນທີ 1 ເດືອນ 1 ໄປຈົນຮອດວັນທີ 31 ເດືອນ 12 ຂອງໃນແຕ່ລະປີ ເຊິ່ງເຮົາຈະເກັບໄວ້ໃນຊີດດຽວກັນ 10 ປີ 20 ປີກໍຢ່າ ເກັບໄວ້ນຳຊີດດຽວກັນຢູ່ຫັ້ນແຫຼະ ແຕ່ວ່າເຮົາຈະສາມາດ tracking ຫຼືວ່າມາເປີດເບິ່ງຂໍ້ມູນຂອງໃນແຕ່ລະເດືອນຂອງແຕ່ລະປີໄດ້ ໂດຍທີ່ບໍ່ໄດ້ໃຊ້ຄຳສັ່ງ data source ເລີຍ ວ່າເຮົາເຮັດກັນຈັ່ງໃດ. ດຽວມື້ໜ້າມາຕິດຕາມເບິ່ງເນາະ. ມື້ນີ້ກໍຄືຊິຈົບພຽງແຕ່ເທົ່ານີ້. ຂໍຂອບໃຈຫຼາຍໆ.